ບາຍດີ ສະບາຍດີເດີ. ມື້ນີ້ຢູ່ກັບລູກສາວສອງຄົນທຸກຄົນ. ໄປຍ່າງບໍ່? ໄປຍ່າງໃສ? ໄປຍ່າງຢູ່ໃກ້ໆບ້ານນີ້ແຫຼະ. ກະເປົາ ກະເປົາ ຮະ? ເພິ່ນຊິຊັກກະເປົານ້ອຍໆນະ. ແລ້ວເກີມີຫົວໃຈຢູ່ຫັ້ນ. ເສມີ ໄປ ມື້ນີ້ກໍຄືວ່າສາວຕິກລົງທະບຽນໃຫ້ຢູ່ເດ້ ບ່ອນເດັກນ້ອຍຫຼິ້ນລະ ບໍ່ແມ່ນລົງທະບຽນບໍ່ທັນ ເພາະວ່າສາວຕິກຢູ່ລາວແນ່ເນາະ ກໍຄືວ່າແຫຼະ ຊ່ອງຖ່າຍເອກຢູ່ພີ້ ແລ້ວເຮົາຕ້ອງໄດ້ລົງທະບຽນກ່ອນທຸກຄົນ ຖ້າເຮັດຊ້າເຮົາກໍບໍ່ທັນ ລູກສາວລະບໍ່ທັນ ລູກສາວລະບໍ່ທັນ ອາທິດນີ້ ອາທິດທຳອິດບໍ່ທັນ ອາທິດໜ້າໂອເຄ ໄປ ໄປຍ່າງ ຈັບມືໄໝ? ໄປ ໄປຍ່າງ ບັນຍາກາດຝົນຕົກ. ຫັ້ນແຫຼະທຸກຄົນ ມາຍ່າງກັບສາວນ້ອຍ ມາຍ່າງມາໜ້ອຍດຽວ ກາຍບ້ານມາໜ້ອຍດຽວນະ ມາເມື່ອຍ ອຸ້ມເອົາບໍ່ ວ່າຊັ້ນ. ຍ່າງມາກາຍໄປຢ້ຽມເບິ່ງເຂົາເຈົ້າເຕະບານນະ ເດັກນ້ອຍເຕະບານ ມາເມື່ອຍ ອຸ້ມ ມາກັບບ້ານ ວ່າຊັ້ນ. ກໍຫັ້ນແຫຼະ ແບບນີ້ແຫຼະ ບໍ່ມັກ ຫຼືວ່າລູກສາວຊິເປັນຄືສາວຕິກບໍ່ ຫຼືເປັນແບບນິໄສຫຍັງວະ ໂລກສ່ວນຕົວສູງ ບໍ່ມັກຜູ້ມັກຄົນ ມັກຢູ່ຄົນດຽວ. ເນ ບ້ານກໍຢູ່ຫັ້ນໜຶ່ງທຸກຄົນ ຢູ່ນີ້ເບິ່ງເຫັນບ້ານ ບ່ອນນີ້ເປັນເດີ່ນກິລານະ. ສາວຕິກວ່າຊິພາລູກຍ່າງອ້ອມໄປພຸ້ນວ່າຊັ້ນ ບໍ່ເອົາ ມາເມື່ອຍ ວ່າຊັ້ນ. ສາວນ້ອຍນີ້ນະ ຂີ້ດື້ກໍສຸດຍອດເລີຍ ຂີ້ດື້ກັບມັນເປັນໂລກສ່ວນຕົວໄດ້ສຸດຍອດ. ຖ້າເປັນໂລກສ່ວນຕົວ ເປັນຄົນອິນໂທຣເວີດກໍບໍ່ໄດ້ມີຫຍັງຜິດດອກ ກໍແຄ່ບໍ່ຫຍຸ້ງວຸ່ນວາຍກັບໃຜ. ລະໄປຍ່າງກັບລູກສາວ 2 ນາທີ ຢາກກັບບ້ານ 2 ນາທີ 2 ນາທີເປະ ຍ່າງອອກໄປໜ້າບ້ານ ກາຍເຮືອນສອງຫຼັງ ກັບມາ ແບບລູກສາວບໍ່ມັກ ແບບນີ້ລູກສາວຕິກແບບຕ່າງກັນຂະໜາດ ແບບລູກຊາຍ ຖ້າລູກຊາຍລະມັກ ລະມັກວ່າ ກະຕິຊາຊິຕົກຫັ້ນລະ ເຈົ້າຊິໄຫ້ອີກລະ ບັດລູກຊາຍລະມັກຍ່າງ ບັດລູກສາວລະບໍ່ມັກຍ່າງ ມັນໝູ່ເຍລະບະ ຈຳປະ ອັນນີ້ ມາຫຼິ້ນຢູ່ນີ້ວະ. ຄົນຂີ້ດື້ນີ້ ໄປຍ່າງ ເມື່ອຍວ່າຊັ້ນ ມາເມື່ອຍ ຍ່າງໜ້ອຍໜຶ່ງກໍເມື່ອຍ. ແບບຊິສາວຕິກບໍ່ຢາກໄປຍ່າງ ບໍ່ຢາກໄປຍ່າງໄກ ເບິ່ງເຫັນຟ້າບໍ່ ທ້ອງຟ້າບໍ່? ມັນຊິມືດຄຶ້ມໆຢູ່. ມື້ນີ້ປົກກະຕິຢູ່ສະພາບອາກາດ ມາເບິ່ງ ໃຫ້ເຂົາເບິ່ງສົບແດງເດ້ ຢູ່ໃສສົບແດງ? ສົບແດງໃສ່ລິບ ເຫັນແມ່ໃສ່ຫຍັງກໍຢາກໃສ່ນຳ ໃສ່ລິບສິກຊິ ໂອ້ ແມ່ນໃຜງາມແທ້. C'est quoi? C'est pas grave, c'est petit soleil. ກໍຄືມື້ອື່ນ ມື້ອື່ນຊິໄປໃສ່ ປົກກະຕິລະອີກສາມມື້ ລູກສາວຕ້ອງໄປໃສ່ຟັນ ແລ້ວແບບປົກກະຕິມື້ທຳອິດ ບໍ່ແມ່ນ ມື້ກ່ອນມື້ຊິໃສ່ຟັນຫັ້ນ ຕ້ອງໄປໃສ່ຟັນປອມລະກ່ອນ ໄປໃສ່ເຫຼັກຂອບຟັນລະ ກໍເລີຍມື້ອື່ນໄດ້ໄປ. ພວກເບິ່ງ ສາວຕິກຄິດບໍ່ວ່າເວລາຖ້າລູກສາວໄປຟັນຊິເປັນໃດ ຢ້ານຊິບໍ່ເປັນຕາເບິ່ງຈັ່ງຊີ້ນະ ກໍເລີຍຮູ້ສຶກແບບທັງສອງຜົວເມຍລະ ກໍເລີຍຮູ້ສຶກຄິດຫຼາຍໜ້ອຍໜຶ່ງ. ເຮືອນເພື່ອນບ້ານລາວ ກົງກັນຂ້າມລາວ ໝົດປີລະແປງເຮືອນຕະຫຼອດ. ອະລະແມ່ຊະ ກໍຊິສະເບິ່ງລະທຸກຄົນ ຖາມໄປໃນເຮືອນລະ ບໍ່. ຫັ້ນແຫຼະທຸກຄົນ ຢູ່ກັບລູກສາວກໍຊິປະມານນີ້ ວຸ່ນວາຍ ແຕ່ກໍຫັ້ນແຫຼະ ມື້ນີ້ສາວຕິກພະຍາຍາມບໍ່ເປີດທີວີ. ມາທຸກຄົນ ສຳລັບຄລິບນີ້ສາວຕິກມີເລື່ອງມາຝອຍສູ່ທຸກຄົນຟັງ ກໍຄືເປັນເລື່ອງທີ່ສາວຕິກເຈີ ທີ່ເກີດຂຶ້ນຢູ່ລາວ ເກີດຂຶ້ນກັບສາວຕິກນີ້ແຫຼະທຸກຄົນ. 1 ເດືອນທີ່ໄປຢູ່ວຽງຈັນ ທີ່ໄປຢູ່ລາວ ໂອ້ຍ 1 ເດືອນເຄິ່ງເນາະ ກໍຖືວ່າມີເລື່ອງຫຼາຍເລື່ອງທີ່ຢາກມາເວົ້າສູ່ທຸກຄົນຟັງ ແຕ່ຍັງບໍ່ມີເວລາເໝາະເຈາະ. ມື້ນີ້ຊິມາເວົ້າເລື່ອງທີ່ສາວຕິກຖືກ ຊິເວົ້າຈັ່ງໃດ ບໍ່ແມ່ນຢຽດຕິເບາະ ກໍບໍ່ຮູ້ຄືກັນ ກໍຊິແມ່ນຢຽດລະຕິ ເອົ້າ ເພາະມັນເປັນເລື່ອງແນວນີ້ ເລື່ອງເງິນເລື່ອງຄຳແນວ ກໍຄືວ່າເລື່ອງທີ່ສາວຕິກຊິໄປເປີດບັນຊີທະນາຄານຢູ່ລາວທຸກຄົນ. ກໍຄືທີ່ທຸກຄົນຮູ້ເນາະ ສາວຕິກມາຢູ່ຝຣັ່ງເສດໄດ້ 7-8 ປີແລ້ວ ບັນຊີສາວຕິກກໍມັນບໍ່ມີການເຄື່ອນໄຫວຢູ່ລາວ. ກໍຄືມື້ນັ້ນຕື່ນແຕ່ເຊົ້າມາກໍຈ້າງຕຸກໆໄປຄືເກົ່າ ຈ້າງຕຸກໆ ໂອ້ຍ ຖືກຕຸກໆຕົ້ມອີກແລ້ວທຸກຄົນ. ມາຮູ້ທີຫຼັງວ່າສາຂາທະນາຄານທີ່ສາວຕິກໄປລະຢູ່ຫຼັງໂຮງແຮມບ່ອນເຮົາຢູ່. ຕະຫຼົກ ແຕ່ກໍບໍ່ເປັນຫຍັງ ເຮົາບໍ່ຮູ້ 50,000 ກີບກໍໂອເຄ ບໍ່ເປັນຫຍັງດອກ. ກໍຄືເລື່ອງຂອງເລື່ອງກໍຄືວ່າສາວຕິກຢາກໄປເປີດບັນຊີອັນຢູ່ລາວທຸກຄົນ ເປັນທະນາຄານອັນສີແດງນັ້ນແຫຼະທຸກຄົນ. ທະນາຄານຕ່າງປະເທດ ທະນາຄານສີແດງ ທຸກຄົນໜ້າຈະຮູ້ເນາະ ທຸກຄົນລາວ ທະນາຄານສີແດງ. ເປັນຫຍັງສາວຕິກຢາກໄປເປີດນີ້ ເພາະວ່າສາວຕິກເຄີຍເປີດມາແລ້ວ ແລ້ວເລື່ອງຂອງເລື່ອງກໍຕື່ນເຊົ້າມາສາວຕິກກໍໄປ ໂອເຄ ສາວຕິກກໍຖາມ ໂອເຄ ອັນເວລາສາວຕິກໄປອັນສາຂານ້ອຍທຸກຄົນ ຢູ່ໃກ້ໆບ່ອນສາວຕິກຢູ່ຫັ້ນ ສາວຕິກກໍໄປຖາມວ່າ ອັນສະບາຍດີ ອັນຕອນນີ້ຂ້ອຍຢາກຮູ້ວ່າ ອັນຂ້ອຍເຄີຍເປີດບັນຊີທະນາຄານກັບພວກເຈົ້າ 10 ປີມາກ່ອນແລ້ວ ແຕ່ວ່າບັນຊີບໍ່ໄດ້ມີການເຄື່ອນໄຫວຫຍັງ ແລ້ວຖ້າຢາກມາໃຊ້ອີກຊິໄດ້ບໍ່ ຊີ້ລະ. ພະນັກງານອັນຢູ່ສາຂານ້ອຍເວົ້າມ່ວນ ຄົນທຳອິດເວົ້າມ່ວນດີດັກ ໂອເຄ ອັນຂໍອັນເລກບັນຊີ ຂໍປຶ້ມບັນຊີແດ່ ແລ້ວກະອັນຊື່ຫຍັງໆຊີ້ ແລ້ວກໍໄປເຊັກຄອມພິວເຕີປະມານ 10 ນາທີ ກັບມາບອກ ໂອເຄ ຕອນນີ້ອັນບັນຊີຂອງເອື້ອຍຍັງໃຊ້ໄດ້ໂດຍປົກກະຕິ ແຕ່ວ່າຕອນນີ້ມີຕິດລົບ 60,000 ກີບ. ສາວຕິກກໍວ່າ ໂອເຄ ອັນ ແລ້ວສາວຕິກກໍຖາມວ່າ ໂອເຄ ຖ້າຊັ້ນເປີດອັນເຮົາໃຊ້ໃໝ່ໄດ້ເນາະ ໃຊ້ເລີຍບໍ່? ແລ້ວຕອນນີ້ຫັ້ນກໍຄືວ່າປ່ຽນໂທລະສັບໃໝ່ ແລ້ວຢາກດາວໂຫຼດແອັບໄດ້ບໍ່? ແລ້ວລາວລະວ່າ ອັນດາວໂຫຼດແອັບ ໂອເຄ ໄດ້ ແຕ່ຂໍອັນປຶ້ມສຳມະໂນຄົວແດ່ ອັນລະຊີ້ນະ ປຶ້ມສຳມະໂນຄົວ ຫຼືວ່າບັດປະຈຳຕົວທີ່ມັນກົງກັບອັນຕອນເປີດບັນຊີ. ສາວຕິກລະກໍເລີຍເອົາອັນປຶ້ມສຳມະໂນຄົວໃຫ້ເບິ່ງ ປຶ້ມສຳມະໂນຄົວກັບພາສປອດ. ແລ້ວບັດນີ້ລາວລະວ່າ ອ້າວ ປຶ້ມສຳມະໂນຄົວ ອັນ ຂໍໂທດເອື້ອຍ ມັນບໍ່ກົງກັນ. ລົງມາ ລົງມາ ຖ້າຈະຕົກລະເລດອງລະ ຢ່າພລືອາແຜ. ກະຕິຊາ ອັນຈອນຊິຫາຍອະ. ໂອ້ຍ ໄປກ່ອນ ບາຍບາຍ. ໄປ ເຮົາໄປເບິ່ງຈາດັງ ຢ່າກົວເດີດອງ. ໄປເບິ່ງໄຂ່ສັງ ໄປເບິ່ງປະຕິໄຂ່ສັງ. Crucifix Crucifix ຕຶ້ງ. ຫັ້ນແຫຼະ ຫຼັງຈາກອັນເອົາປຶ້ມສຳມະໂນຄົວກັບພາສປອດໃຫ້ ແລ້ວມັນບໍ່ກົງກັນ ແລ້ວລາວລະ ພະນັກງານຢູ່ໃນສູນອັນນ້ອຍລາວແນະນຳສາວຕິກວ່າ ໂອເຄ ເອື້ອຍຕ້ອງໄປອັນ ເອື້ອຍສາມາດໄປເປີດບັນຊີໃໝ່ເລີຍ ເອົາພາສປອດໃໝ່ນີ້ໃຫ້ເຂົາເຈົ້າເປີດບັນຊີໃໝ່ເລີຍ ຢູ່ອັນສາຂາໃຫຍ່ຢູ່ແຄມຂອງ. ສາວຕິກກໍດີໃຈ ຖາມວ່າ ໂອເຄ ອັນສາມາດເປີດດ່ວນໄດ້ບໍ່? ລາວວ່າ ໄດ້ ໄດ້ ສາມາດໄດ້ມື້ນັ້ນເລີຍ. ສາວຕິກກໍດີໃຈ ເພາະວ່າອັນເຮົາສາມາດເປີດອັນດ່ວນໄດ້ເລີຍ ATM ເລີຍ ແຕ່ວ່າຕ້ອງເສຍເງິນໜ້ອຍໜຶ່ງຊີ້. ສາວຕິກກໍດີໃຈ ແລ້ວກໍໄປຫາຜົວ ໂອເຄ ແຄມຂອງໃນຜົວກັນເນາະ ໂອເຄ ໄປຫາຜົວໄປສົ່ງ ຊິໄປຫຼິ້ນແຄມຂອງນຳກັນວ່າຊັ້ນ ທັງຄອບຄົວສີ່ຄົນ ລາກສີ່ໄປ. ຜົວກໍຈອດລົດຝາກຢູ່ອັນ ຝາກລົດຈັກຢູ່ອັນຕໍ່ໜ້າທະນາຄານຫັ້ນແຫຼະ ທະນາຄານສີແດງເດີທຸກຄົນ ທະນາຄານຕ່າງປະເທດຫັ້ນແຫຼະ. ຈອດລົດຢູ່ຫັ້ນແລ້ວ ອັນສາວຕິກກໍເຂົ້າໄປໃນທະນາຄານ ຜົວກໍເອົາລູກອັນສອງຄົນໄປກິນຢູ່ອັນຫຍັງວະ ໄປດື່ມນ້ຳ ໄປກິນກະແລັມຢູ່ຮ້ານກາເຟອັນສີນຸກ ຖ້າສາວຕິກ. ແລ້ວສາວຕິກກໍເຂົ້າໄປດຽກຍິ້ມໄປເດດັກ ເພາະວ່າດີໃຈຊິໄດ້ເປີດບັນຊີແລ້ວເດ້. ດີໃຈຍິ້ມແຍ້ມໄປເດດັກ ແລ້ວກໍໄປ ແລ້ວແຕ່ວ່າພະນັກງານຕ້ອນຮັບທຸກຄົນ ໜ້າບູດ ໜ້າຄືບໍ່ໄດ້ເຂົ້າຫ້ອງນ້ຳ 2 ປີພຸ້ນແຫຼະ. ໜ້າແບບໜ້າບໍ່ຮັບແຂກ ເວົ້າງ່າຍໆຊະ ໜ້າບູດໜ້າບຶງຢູ່. ບໍ່ຮູ້ວ່າລາວຮ້າຍໃຜ ບໍ່ຮູ້ວ່າປະຈຳເດືອນມາ ຫຼືວ່າຜິດກັບຜົວ. ແຕ່ວ່າສາວຕິກກໍໃຈດີສູ້ໆ ຍິ້ມ ຍິ້ມ ໂດຍ ສະບາຍດີເອື້ອຍ ອັນຂ້ອຍຢາກເປີດບັນຊີໃໝ່. ສາວຕິກກໍບໍ່ເວົ້າຫຍັງ ສາວຕິກກໍເວົ້າວ່າເປີດບັນຊີໃໝ່ ເປີດບັນຊີໃໝ່ແລ້ວ ແລ້ວກໍອັນ ກໍຖາມສາວຕິກ ເປີດບັນຊີໃໝ່ ແລ້ວສາວຕິກກໍເອົາໃຫ້ເບິ່ງ ສາວຕິກກໍວ່າອັນ ເອົາໃຫ້ເບິ່ງທັງໝົດນັ້ນແຫຼະ ມີທັງອັນຫຍັງວະ ມີທັງປຶ້ມບັນຊີ ພາສປອດ ເອົາໃຫ້ເທົ່ານັ້ນແຫຼະ. ແລ້ວກໍອັນ ສາວຕິກກໍອະທິບາຍເບິດເລີຍລະ ລາວເວົ້າ ລາວງົງໜ້ອຍໜຶ່ງ ລາວວ່າ ກໍຄືວ່າເມື່ອກີ້ອັນຂ້ອຍໄປຖາມສູນນັ້ນ ລາວບອກວ່າມາເຮັດຢູ່ພີ້ ລາວວ່າມາເປີດອັນໃໝ່ໄດ້ ລາວວ່າ ສາວຕິກເວົ້າລັດ ແລ້ວລາວໄປຖາມອັນ ເພາະວ່າລາວກໍເປັນພະນັກງານຕ້ອນຮັບ ລາວໄປຖາມມັນອີກ ເພາະຫຍັງ ຍ່າງຟຶດໆໄປຖາມ ໜ້າບູດ ແບບເບິ່ງສາວຕິກ ສາວຕິກກໍເບິ່ງຕອບ ເອົາ ບໍ່ໄດ້ສົນນະ ຊຸມມື້ນີ້ເບິ່ງມາເບິ່ງກັບ ອັນແບບ ລຳໜຶ່ງລາວກັບມາໄດ້ພຸ້ນ ຫຍັງວະ ເບິ່ງ ຊິລອງກັອບປີ້ພາສາວຽງຈັນໃຫ້ທຸກຄົນຟັງ ຢ່າແຫຼະເນາະ ສາວຕິກເວົ້າພາສາວຽງບໍ່ເປັນ. ກໍຄືລາວບອກວ່າ ອັນ ມີມັນບໍ່ໄດ້ ເພາະວ່າສາວຕິກເຄີຍເປີດບັນຊີຢູ່ນີ້ແລ້ວ ອັນ ຖ້າຢາກໄດ້ ຖ້າຢາກເປີດໃໝ່ຕ້ອງໄປເອົາອັນໃບຢືນຢັນຈາກອັນ ຕອນເຈົ້າອັນປ່ຽນພາສປອດມາ? ສາວຕິກວ່າ ບໍ່ ບໍ່ໄດ້ປ່ຽນຢູ່ນີ້ ປ່ຽນຢູ່ຕ່າງປະເທດລະ. ລາວວ່າແນວໃດກໍບໍ່ໄດ້ ຕ້ອງໄປຖາມຢູ່ພຸ້ນມາ. ລະສາວຕິກກະເວົ້າຮ້າຍ ບໍ່ແມ່ນຮ້າຍ ສາວຕິກກະຂຶ້ນໜ້ອຍໜຶ່ງ. ສາວຕິກກະວ່າ ອ້າວ ເປັນຫຍັງລາວ ພະນັກງານລາວຢູ່ອັນສາຂານັ້ນຄືເວົ້າວ່າໄດ້ ບໍ່ຄ່ອຍມາເປີດມາເລີຍ. ລາວກໍກັບໄປອີກ ອັນກັບໄປຖາມອີກ ໜ້າບູດ ໄປຟຶດຟັດຟຶດຟັດ ລອບສອງແຮ່ງຟຶດຟັດກວ່າເກົ່າ. ສາວຕິກກະຫຼຽວເບິ່ງຄົນຢູ່ທາງຫຼັງ ສາວຕິກກະຊິກະ ໂຫ ສຸດຍອດເນາະ ສາວຕິກວ່າ. ລະອັນຄົນຢູ່ທາງຫຼັງສາວຕິກກະເຮັດວ່າກະຫັ້ນແຫຼະ ສົກເບະຄືກັນ. ກະໜ້າຈະແມ່ນຂຶ້ນລືຊື່ຕິບໍ ອັນທະນາຄານນີ້. ແບບວັນນີ້ກັບມາບໍ່ໄດ້ເດີ ສາວຕິກວ່າ. ໂອເຄ ບໍ່ໄດ້ລະກະບໍ່ໄດ້. ລະສາວຕິກກະເວົ້າຊິ ບໍ່ເຂົ້າໃຈເນາະ ເປັນຫຍັງພວກເຈົ້າເຮັດວຽກບໍ່ແມ່ນລະບົບດຽວກັນບໍ ສາວຕິກເວົ້າຊີ້. ເປັນຫຍັງອັນຢູ່ອັນທະນາຄານສາຂານັ້ນ ທະນາຄານດຽວກັນ ແຕ່ສາຂານັ້ນເວົ້າວ່າໄດ້ ແຕ່ເປັນຫຍັງເຈົ້າບໍ່ໄດ້? ລະມື້ໜຶ່ງລາວກະ ມັນບໍ່ໄດ້ ມັນບໍ່ໄດ້ ບໍ່ຮູ້ຄືກັນ ມັນບໍ່ໄດ້ ວ່າຊີ້ ບໍ່ຕອບຫຍັງ ບໍ່ຮູ້ຄືກັນ. ສາວຕິກວ່າ ສາວຕິກກະດຶງເອົາ ໂອເຄ ບໍ່ຮູ້ໄດ້ກະບໍ່ເປັນຫຍັງ ສາວຕິກກະໄປເລີຍ. ພິລຶກພິໂຫຼທຸກຄົນເອີຍ. ບໍ່ຮູ້ວ່າລາວຜິດກັບຜົວມາ ຫຼືວ່າຫຍັງ. ຖ້າວ່າບໍ່ເຣສເປັກ ບໍ່ເຄົາລົບລູກຄ້າ ກໍໜ້າຈະເຄົາລົບວຽກທີ່ຕົວເອງເຮັດ ທີ່ແບບລ້ຽງຊີວິດຕົວເອງໄດ້ເນາະ. ເຮັດວຽກໄດ້ເງິນເດືອນເດ້ທຸກຄົນ. ກໍເຄົາລົບວຽກຕົວເອງໄດ້ ຫຼືວ່າທະນາຄານນີ້ມັນເປັນແບບນີ້ບໍ ກໍບໍ່ຮູ້ຄືກັນ. ເວົ້າມາລະກໍເຈັບເສັ້ນ ພິລຶກພິໂຫຼ. ໂອ້ຍ ເຮົາເປັນລູກຄ້າເດ້ ເຮົາແບບ ໂອເຄ ບໍ່ຕ້ອງເວົ້າດີຫຼາຍ ແຕ່ກໍຂໍແບບເຮັດໜ້າທຳມະດາກໍໄດ້ລະ ບໍ່ ແບບສາວຕິກເປັນຄົນບໍ່ໄດ້ຫວັງຫຍັງຫຼາຍຊີ້ນະ. ກໍແຄ່ເຮັດໜ້າທຳມະດາ ໂອເຄ ບໍ່ຕ້ອງແບບ ບໍ່ຕ້ອງເຮັດຟຶດຟັດຂະໜາດນັ້ນກໍໄດ້ ແບບ ແຕ່ວ່າລາວ ຫຼັງຈາກນັ້ນລະ ສາວຕິກມາເສີດຢູ່ຕິກຕັອກ ທະນາຄານນີ້ລືຊື່ຂະໜາດເລື່ອງແບບອັນພະນັກງານເວົ້າບໍ່ມ່ວນ ເວົ້າບໍ່ມ່ວນ ແບບບໍ່ຮັບແຂກ ແບບໂກງເງິນລູກຄ້າກໍມີ ຈັ່ງຊີ້ນະ. ລະກະແບບຫັ້ນແຫຼະ ທຸກຄົນໄປເປີດ ເພາະທຸກຄົນບໍ່ມີທາງເລືອກຊື່ໆດອກ. ລະບາດນັ້ນລະ ມື້ໜ້າສາວຕິກຊິມາເວົ້າທະນາຄານໜຶ່ງທີ່ສາວຕິກໄປເປີດ ກໍຄືແບບສຸດຍອດ ບໍລິການແບບເລີດເລີ ເພີເຟັກທີ່ສຸດ. ທະນາຄານນີ້ຝາກໄດ້ເດີທຸກຄົນ ທະນາຄານສີແດງ. ກະມັນກະດີຢູ່ ແຕ່ວ່າເປັນພະນັກງານນະ ມ່ວນ ຝາກໃຫ້ຄົນແບບອັນຫົວໜ້ານະເຂົ້າມາເຫັນ ເພາະວ່າອັນນີ້ກະແຄ່ພະນັກງານຕ້ອງຕ່ອຍ ລະເປັນສາວທະນາຄານ. ແບບນີ້ແຫຼະທຸກຄົນ ຢູ່ລາວ ຄົນທີ່ເຮັດວຽກຢູ່ອອບຟິດບາງຄົນເດີ ບໍ່ໄດ້ໝົດ ໂດຍສະເພາະເປັນສາວທະນາຄານນະຊີ້ນະ ໂອ້ ໜ້າຢູ່ຟ້າພຸ້ນແຫຼະທຸກຄົນເອີຍ. ແບບບໍ່ຊ່າງຊິເວົ້າລະ ມາດເພິ່ນສູງຂະໜາດ ເຮົາຈົນອາຍພຸ້ນແຫຼະ. ແຕ່ວ່າເສຍດາຍບໍ່ໄດ້ຟັນ ສາວຕິກມາຢູ່ຕ່າງປະເທດ 5 6 7 ປີ ແບບພູມຄຸ້ມກັນມັນຫຼາຍລະ ມັນກໍເລີຍບໍ່ໄດ້ສົນໃຈເລື່ອງຈິບໆຈ່ອຍໆແບບນີ້. ແຮ່ງເຮັດໃຫ້ເຮົາຮູ້ວ່າ ໂອເຄ ແບບອັນການສຶກສາລະບໍ່ພັດທະນາສະໝອງຫຍັງຊີ້ນະ. ກໍຄືແບບ ໂອ້ຍ ບໍ່ຊ່າງເວົ້າ ມາລະບາຍເຕັມໆຄລິບນີ້.